ວິດີໂອນີ້ເປັນວິດີໂອທີ່ເຮົາຖ່າຍໃນລະຫວ່າງການເດີນທາງທ່ອງທ່ຽວຢູ່ໃນປະເທດເຢຍລະມະນີເນາະ. ມີຄວາມສວຍສົດງົດງາມພີ່ນ້ອງ, ເພາະວ່າໃນສອງຂ້າງທາງໃນລະຫວ່າງການເດີນທາງຂອງພວກເຮົານີ້ ເຮົາຈະຖ່າຍເອົາທິວທັດທຳມະຊາດ ແລ້ວກະໝູ່ບ້ານທີ່ຕັ້ງຕາມລິມທາງ ແລ້ວກະທິວທັດທຳມະຊາດງາມ, ເພາະວ່າລະຫວ່າງທາງທີ່ເຮົາຂັບລົດໄປນີ້ ເຮົາຈະເຫັນທິວທັດທຳມະຊາດ ແລ້ວກະມີທົ່ງໄຮ່ທົ່ງນາ ສວຍສົດງົດງາມເລີຍພີ່ນ້ອງເອີຍ. ຊ່ວງນີ້ເປັນຊ່ວງຊັມເມີເນາະ, ເຮົາກໍຈະໄດ້ເຫັນທົ່ງເຂົ້າບາເລ, ທົ່ງເຂົ້າໂພດ ແລ້ວກໍພືດພັນຕ່າງໆທີ່ເພິ່ນປູກໄວ້ຕາມທົ່ງໄຮ່ທົ່ງນານັ້ນເອງເນາະພີ່ນ້ອງ. ແລະ ບາງຄັ້ງເຮົາກໍຕ້ອງຜ່ານທິວທັດທຳມະຊາດຕາມປ່າຕາມດົງ, ແຕ່ວ່າທິວທັດທຳມະຊາດສວຍງາມອີ່ຫຼີພີ່ນ້ອງເອີຍ. ຫຼຽວເບິ່ງສຸດລູກຫູລູກຕາເລີຍ, ເຫັນແລ້ວກໍເພີດເພີນ, ເຫັນຄວາມສວຍສົດງົດງາມຂອງທົ່ງໄຮ່ທົ່ງນາ, ເຫັນຄວາມສວຍສົດງົດງາມຂອງໝູ່ບ້ານທີ່ເພິ່ນຕັ້ງຢູ່ຕາມລິມຖະໜົນຫົນທາງ. ສວຍງາມ ສະອາດສະອ້າງອີ່ຫຼີພີ່ນ້ອງ. ເຫັນແລ້ວກໍແບບ ໂອ້ໂຫ ຂ້ອຍຖ່າຍເອົາທຸກຊັອດໄປເລີຍ ເພື່ອເອົາພາບບັນຍາກາດສວຍໆງາມໆມາຝາກພີ່ຕໍ່ນ້ອງເຮົາເນາະ. ລະຫວ່າງການເດີນທາງຂອງພວກເຮົາຄັ້ງນີ້ກໍໃຊ້ເວລາຢູ່ປະມານ 4 ຫຼື 5 ຊົ່ວໂມງ, ແຕ່ວ່າໃນຄລິບວິດີໂອພວກເຮົາ ເຮົາຈະຕັດໃຫ້ສັ້ນລົງເນາະ, ເອົາແຕ່ຄວາມສວຍສົດງົດງາມ, ເອົາແຕ່ທົ່ງໄຮ່ທົ່ງນາ ຫຼືວ່າທິວທັດທຳມະຊາດໃນສອງຂ້າງທາງທີ່ເຮົາໄດ້ພົບເຫັນນັ້ນເອງພີ່ນ້ອງ. ງາມອີ່ຫຼີ. ນັ້ນແຫຼະ ເຮົາກໍເລີຍເກັບເອົາພາບບັນຍາກາດງາມໆຕາມທົ່ງໄຮ່ທົ່ງນາ, ເພາະວ່າເຮົາຈະບໍ່ໄດ້ເຫັນພາບບັນຍາກາດແບບນີ້ບ່ອຍໆ ເພາະວ່ານອກຈາກວ່າຊ່ວງທີ່ເຮົາໄປຮໍລິເດເທົ່ານັ້ນເອງ ເຖິງຈະໄດ້ເຫັນນະພີ່ນ້ອງເນາະ. ນັ້ນແຫຼະ ເຮົາກໍເລີຍເກັບເອົາພາບບັນຍາກາດມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ, ເພາະວ່າໃນຢູໂຣບນີ້ເພິ່ນຈະມັກປູກທົ່ງເຂົ້າບາເລ ເພາະວ່າເພິ່ນເອົາມາເຮັດເຂົ້າຈີ່ ຫຼືວ່າເຮັດອາຫານຕ່າງໆນັ້ນເອງພີ່ນ້ອງ. ນັ້ນແຫຼະ ເພາະວ່າໃນຢູໂຣບຂອງພວກເຮົາ ເຮົາກໍຈະມັກທານເຂົ້າຈີ່ ຫຼືເປັນອາຫານແປ້ງຕ່າງໆນັ້ນເອງແຫຼະ. ແຕ່ວ່າຕອນນີ້ເຮົາກໍມາເຖິງໝູ່ບ້ານແລ້ວພີ່ນ້ອງ, ມີຄວາມສວຍສົດງົດງາມເລີຍ. ເຮົາກໍຈະພາພີ່ນ້ອງຂັບລົດໄປເລື້ອຍໆ ແລ້ວກໍເບິ່ງບ້ານເຮືອນຂອງເພິ່ນໄປນຳ, ເບິ່ງທິວທັດໃນໝູ່ບ້ານໄປນຳ ວ່າຈະສວຍສົດງົດງາມສ່ຳໃດເນາະ. ນັ້ນແຫຼະ ເພາະວ່າເຮົາຈະບໍ່ໄດ້ຈອດນະພີ່ນ້ອງ, ເພາະວ່າເຮົາຈະຂັບລົດໄປເລື້ອຍໆ ແລ້ວເຮົາກໍຈະເປັນຄົນເກັບພາບບັນຍາກາດໄປເລື້ອຍໆ ທັງສອງຂ້າງທາງ. ເພາະວ່າເນເທີແລນ ຫຼືວ່າປະເທດເຢຍລະມັນ ບ້ານເຮືອນຈະບໍ່ຄ່ອຍຄືກັນ, ຄົນລະແບບ ຄົນລະສະໄຕກັນພີ່ນ້ອງເອີຍ. ນັ້ນແຫຼະ ຈະມີຄວາມສວຍສົດງົດງາມ, ຈະມີເອກະລັກເປັນຂອງຕົວເອງ ແຕ່ລະປະເທດເນາະ ຈະບໍ່ຄືກັນພີ່ນ້ອງ. ງາມອີ່ຫຼີ ເພາະວ່າໃນສອງຂ້າງທາງທີ່ເຮົາຖ່າຍໄປນີ້ ແບບເຮົາເປັນຄົນຖ່າຍໄປນຳ ເບິ່ງໄປນຳ ກໍສວຍສົດງົດງາມອີ່ຫຼີພີ່ນ້ອງເອີຍ. ເຫັນທິວທັດທຳມະຊາດ ທົ່ງໄຮ່ທົ່ງນາໄປແລ້ວ ແລ້ວກໍປຶ້ມໃຈ ເຫັນແບບມີຄວາມສຸກອີ່ຫຼີພີ່ນ້ອງ ໄດ້ເກັບພາບບັນຍາກາດແບບນີ້ມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນວ່າຢູ່ໃນຕ່າງປະເທດນີ້ເພິ່ນໃຊ້ຊີວິດແບບໃດ, ເພິ່ນມີທົ່ງໄຮ່ທົ່ງນາ, ມີກິດຈະກຳ ຫຼືມີການກະເສດຄືກັນກັບບ້ານເຮົາບໍ່ ຈັ່ງຊີ້ນະ. ນັ້ນແຫຼະ ແລ້ວເປັນບາງຄັ້ງເຮົາກໍຈະເຂົ້າມາໃນໝູ່ບ້ານເນາະ, ເຂົ້າມາໃນໝູ່ບ້ານ ແຕ່ວ່າເຮົາຈະບໍ່ໄດ້ຈອດຄືກັນ, ແຕ່ເຮົາກໍຈະຂັບລົດໄປເລື້ອຍໆ ພີ່ນ້ອງເອີຍ, ເອົາທິວທັດທຳມະຊາດ ແລ້ວກະທິວທັດນຳໝູ່ບ້ານມາໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມກັນ. ເພາະວ່າໃນການເດີນທາງເຮົາຈະບໍ່ຮູ້ວ່າບ້ານໃດເປັນເມືອງໃດເນາະ, ຊື່ເປັນຊື່ຈັ່ງໃດ, ເພາະວ່າເຮົາຈະຂັບລົດໄປເລື້ອຍໆ ເຮົາຈະບໍ່ໄດ້ສັງເກດປ້າຍຕາມທາງເທົ່າໃດເນາະ. ນັ້ນແຫຼະ ເພາະວ່າເຮົາຈະຂັບລົດໄປກັບຕົມໆ ຫຼືວ່າ Google Map ນັ້ນເອງພີ່ນ້ອງ. ນັ້ນແຫຼະ ແຕ່ວ່າມັນໄວ ເຮົາກໍຈະບໍ່ຮູ້ວ່າເຂດໃດເປັນເມືອງໃດເນາະ. ນັ້ນແຫຼະ ກໍແຕ່ວ່າຈະພະຍາຍາມຖ່າຍເອົາທິວທັດທຳມະຊາດ ແລ້ວກະພະຍາຍາມຖ່າຍເອົາຄວາມສວຍສົດງົດງາມຂອງສອງຂ້າງທາງ ມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງນຳກັນວ່າ ໃນການເດີນທາງຂອງພວກເຮົາແຕ່ລະຄັ້ງຈະໄດ້ເຫັນຫຍັງແດ່ ແລ້ວກໍຈະໄດ້ພົບພໍ້ຫຍັງແດ່, ທິວທັດທຳມະຊາດ ຫຼືບ້ານເຮືອນຂອງຜູ້ຄົນຢູ່ຕາມສອງຂ້າງທາງນັ້ນ ສວຍສົດງົດງາມສ່ຳໃດແດ່. ແຕ່ວ່າເລື່ອງການໃຊ້ຊີວິດ ຫຼືການເປັນຢູ່ ເຮົາກໍອາດຈະບໍ່ໄດ້ບອກໃຫ້ເປັນລາຍລະອຽດ ເພາະວ່າເຮົາບໍ່ໄດ້ຈອດລົດ ແລ້ວກໍບໍ່ໄດ້ເຫັນການໃຊ້ຊີວິດຂອງເພິ່ນແບບ 100% ເນາະ, ເຮົາກໍມີແຕ່ຂັບລົດຜ່ານເທົ່ານັ້ນ. ນັ້ນແຫຼະ ສິ່ງທີ່ເຮົາບອກໄດ້ກໍຄືຄວາມສວຍສົດງົດງາມ ແລ້ວກະພືດພັນຕາມທົ່ງໄຮ່ທົ່ງນາ ແລ້ວກະ ສອງຂ້າງທາງຈະເຫັນທິວທັດທຳມະຊາດ, ເຫັນທ້ອງຟ້າ, ເຫັນທົ່ງເຂົ້າໂພດ ຫຼືວ່າທົ່ງເຂົ້າບາເລເປັນສ່ວນໃຫຍ່ ເພາະວ່າລະຫວ່າງທາງທີ່ເຮົາຂັບລົດໄປເລື້ອຍໆນີ້ ເຮົາກໍຈະໄດ້ເຫັນແລ້ວກະເປັນພືດພັນໂດຍສະເພາະເລີຍພີ່ນ້ອງ. ນັ້ນແຫຼະ ເຂດທີ່ເຮົາມາທ່ຽວນີ້ເປັນເຂດທີ່ວ່າເຂດການກະເສດກໍວ່າແມ່ນພີ່ນ້ອງ ເພາະວ່າໃນລະຫວ່າງທາງທີ່ເຮົາເດີນນີ້ 10-20 ກິໂລນີ້ ກໍຈະເຫັນແບບນີ້ຕະຫຼອດທັງທາງເລີຍ. ແຕ່ບາງຄັ້ງກໍຈະມີປ່າ ຫຼືວ່າທິວທັດທຳມະຊາດມາຂັ້ນໄວ້, ແຕ່ສ່ວນໃຫຍ່ກໍຈະເປັນທົ່ງເຂົ້າບາເລ, ທົ່ງເຂົ້າໂພດ, ທົ່ງເຂົ້າ ຫຼືວ່າທົ່ງມັນຝຣັ່ງນັ້ນເອງ. ນັ້ນແຫຼະ ສວຍງາມອີ່ຫຼີພີ່ນ້ອງ, ງາມຄັກງາມແນ່ເລີຍ, ອາກາດກໍເປັນໃຈ, ທິວທັດທຳມະຊາດກໍງາມ, ແບບຖ່າຍພາບໄດ້ແບບລະອຽດ, ຖ້າແດດເກີນໄປກໍຈະຖ່າຍພາບຍາກເນາະພີ່ນ້ອງ, ເພາະວ່າແສງແດດມັນຈະສະທ້ອນກັບ ແລະ ສີສັນກໍຈະບໍ່ຄ່ອຍສວຍສົດງົດງາມແບບນີ້. ແຕ່ວ່າອັນນີ້ບອກໄດ້ເລີຍວ່າງາມອີ່ຫຼີພີ່ນ້ອງ, ທິວທັດນີ້ແບບສຸດຍອດເລີຍ. ນັ້ນແຫຼະ ເຮົາເຫັນເຮົາກໍຢຸດຖ່າຍບໍ່ໄດ້, ເຮົາກໍພະຍາຍາມຖ່າຍເອົາເລື້ອຍໆ, ເອົາຄວາມສວຍສົດງົດງາມ ແລະ ສິ່ງທີ່ເຮົາເຫັນທຸກຊອດທຸກໝ່ອງນີ້ວ່າມັນງາມ, ເຮົາກໍຈະພະຍາຍາມຈັບກ້ອງຖ່າຍເລີຍ. ແຕ່ຖ້າໝ່ອງໃດບໍ່ງາມ ເຮົາກໍຈະປັດອອກໄປ. ນັ້ນແຫຼະ ເຮົາກໍຈະບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ໃນລະຫວ່າງການເດີນທາງຂອງພວກເຮົາ ກໍຈະມີຫຼາຍໆຄັ້ງທີ່ເຮົາເຂົ້າຜ່ານໝູ່ບ້ານໄປ ຈາກໝູ່ບ້ານນີ້ໄປຕໍ່ໝູ່ບ້ານໜ້າຈັ່ງຊີ້ເນາະ, ຈະເປັນແບບນີ້ຕະຫຼອດທັງທາງເລີຍພີ່ນ້ອງ. ເພາະວ່າໃນທາງທີ່ເຮົາຂັບຜ່ານມານີ້ກໍຈະໃຊ້ເວລາ ໃຊ້ຄວາມເລັວປະມານ 4 ຫຼື 50 ກິໂລແມັດຕໍ່ຊົ່ວໂມງນັ້ນເອງເນາະພີ່ນ້ອງ. ກໍຈະເປັນການເກັບພາບໄດ້ລະອຽດ ແລ້ວກໍຈະໄດ້ເຫັນທິວທັດບ້ານເຮືອນຂອງຜູ້ຄົນທີ່ເພິ່ນອາໄສຢູ່ຕາມລິມນ້ຳ ເອີຍ ຕາມລິມທາງເນາະ. ນັ້ນແຫຼະວ່າສວຍສົດງົດງາມສ່ຳໃດ ແລະ ເຫັນແບບເຮືອນຊານເພິ່ນສວຍງາມສ່ຳໃດເນາະ. ນັ້ນແຫຼະພີ່ນ້ອງ, ແຕ່ວ່າບອກໄດ້ເລີຍວ່າທິວທັດທຳມະຊາດສວຍງາມອີ່ຫຼີ. ຂ້ອຍເຫັນແລ້ວຂ້ອຍກໍຍັງແບບ ໂອ້ ຕື້ນຕັນໃຈເລີຍ, ເພາະວ່າເຮົາເຫັນຄວາມສວຍງາມ, ເຫັນທິວທັດທຳມະຊາດ, ເຫັນບ້ານເຮືອນເພິ່ນເນາະ, ມັນຈະຕື່ນເຕັ້ນເດ້ພີ່ນ້ອງ. ທຸກໆຄັ້ງທີ່ເຮົາໄດ້ເຫັນຫັ້ນນະ ມັນຈະເປັນແບບຕື່ນເຕັ້ນອີ່ຫຼີ, ມັນຈະສວຍສົດງົດງາມ. ແຕ່ລະບ້ານແຕ່ລະເມືອງຂອງເພິ່ນກໍຈະບໍ່ຄືກັນເນາະ. ນັ້ນແຫຼະ ບາງບ້ານເພິ່ນກໍປຸກຢູ່ບົນພູເຂົາ, ບາງບ້ານເພິ່ນກໍປຸກຢູ່ບົນທີ່ລາບເນາະ. ນັ້ນແຫຼະ ແຕ່ວ່າທີ່ເຮົາຂັບລົດຜ່ານໄປ ຖ້າເປັນບ້ານໃດເມືອງໃດທີ່ສວຍສົດງົດງາມ ເຮົາກໍຈະຈອດຊົມກ່ອນ, ແລ້ວກະສ່ວນໃຫຍ່ເຮົາຈະບໍ່ໄດ້ຈອດຊົມ, ເຮົາກໍຈະຂັບລົດໄປເລື້ອຍໆເນາະ. ນັ້ນແຫຼະ ສິ່ງທີ່ເຮົາເຫັນນີ້ກໍຄືເຮົາຂັບລົດຜ່ານຕາມທົ່ງໄຮ່ທົ່ງນາ, ຕາມທິວທັດທຳມະຊາດ, ຕາມໝູ່ບ້ານຕ່າງໆ ຫຼືວ່າຕາມໄອ້ທິວທັດແບບນີ້ເນາະ. ນັ້ນແຫຼະ ບອກໄດ້ເລີຍວ່າພີ່ນ້ອງເອີຍ ງາມໆ. ເຮົາຈະອອກທ່ຽວແຕ່ຊ່ວງຊັມເມີເທົ່ານັ້ນ, ແຕ່ວ່າຊ່ວງໜ້າໜາວເຮົາຈະບໍ່ໄດ້ອອກທ່ຽວເນາະພີ່ນ້ອງ. ສ່ວນຫຼາຍຈະບໍ່ຄ່ອຍເຫັນພາບຊ່ວງໜ້າໜາວປານໃດ, ແຕ່ຈະເຫັນພາບຊ່ວງຊັມເມີ ເພາະວ່າຊັມເມີນີ້ຈະເປັນຊ່ວງທີ່ເພິ່ນປູກພືດພັນ ຫຼືວ່າເພິ່ນເຮັດໄຮ່ເຮັດນາກັນກໍວ່າແມ່ນເນາະ. ນັ້ນແຫຼະ ຊ່ວງຊັມເມີທິວທັດທຳມະຊາດຈະສວຍສົດງົດງາມອີ່ຫຼີພີ່ນ້ອງ. ບອກໄດ້ເລີຍວ່າ ຖ້າພວກເຈົ້າໄດ້ມາທ່ຽວ ໄດ້ມາເຫັນຄືກັນກັບຂ້ອຍນະ, ພວກເຈົ້າຈະບອກວ່າງາມສຸດໆເລີຍ. ເພາະວ່າຢ່າງທີ່ຂ້ອຍເຄີຍທ່ຽວເນາະ ຄືຢູ່ປະເທດເຢຍລະມັນ ຫຼື ເບວຢຽມ ຫຼື ເນເທີແລນ ຫຼື ຝຣັ່ງເສດ ຫຼື ສະເປນ ຫຍັງກໍແລ້ວແຕ່, ທິວທັດທຳມະຊາດຈະບໍ່ຄືກັນ ແລ້ວກະແບບບ້ານເຮືອນ ຫຼື ໝູ່ບ້ານຈະບໍ່ຄ່ອຍເໝືອນກັນປານໃດເນາະພີ່ນ້ອງ. ກໍຈະມີຄວາມແຕກຕ່າງ, ແຕ່ລະບ້ານແຕ່ລະເມືອງຈະມີເອກະລັກເປັນຂອງຕົວເອງ. ນັ້ນແຫຼະ ຂ້ອຍເຖິງຢາກຈະເກັບພາບບັນຍາກາດງາມໆ ແລະ ເປັນທີ່ລະລຶກ ເອົາມາໃຫ້ພີ່ນ້ອງໄດ້ເບິ່ງຊົມນຳກັນວ່າ ລະຫວ່າງການເດີນທາງ, ການທ່ອງທ່ຽວຂອງພວກເຮົາ, ເຮົາໄດ້ເຫັນຫຍັງແດ່, ເຮົາເຫັນຫຍັງ ພີ່ນ້ອງກໍຈະໄດ້ເຫັນນຳກັນ, ເຮົາຈອດຢູ່ໝ່ອງໃດ ເຮົາກໍຈະພະຍາຍາມອະທິບາຍໃຫ້ພີ່ນ້ອງໄດ້ຮູ້ວ່າເຮົາຢູ່ເຂດໃດເມືອງໃດເນາະ. ແຕ່ວ່າໝູ່ບ້ານທີ່ເຮົາເຂົ້າໄປ ແຕ່ລະໝູ່ບ້ານ ແຕ່ລະໝູ່ບ້ານທີ່ເຮົາເຫັນ ທີ່ເຫັນໃນວິດີໂອຂອງພວກເຮົານີ້ ເຮົາຈະຂັບຜ່ານໄປເລື້ອຍໆເນາະພີ່ນ້ອງ, ເຮົາບໍ່ໄດ້ຈອດ. ນັ້ນແຫຼະ ແຕ່ກໍເສຍດາຍ ຢາກຈະຈອດ ຢາກຈະຊົມທິວທັດທຳມະຊາດໃນໝູ່ບ້ານນຳ, ແຕ່ວ່າເວລາຂອງພວກເຮົາມັນໜ້ອຍ, ເຮົາກໍຕ້ອງໄດ້ຂັບລົດໄປເລື້ອຍໆ ໄປຕາມເສັ້ນທາງ ຈົນກວ່າເຮົາຈະເຖິງຈຸດໝາຍປາຍທາງພີ່ນ້ອງ. ເພາະວ່າການຂັບລົດຊົມວິວໄປເລື້ອຍໆ ໃຊ້ເວລາຢູ່ປະມານ 4 ຫຼື 5 ຊົ່ວໂມງ ກວ່າຈະເຖິງຈຸດໝາຍປາຍທາງຂອງພວກເຮົານັ້ນເອງພີ່ນ້ອງ. ແລ້ວເຮົາກໍຈະຈອດຊົມທິວທັດທຳມະຊາດ, ຊົມເມືອງ, ຊົມໝູ່ບ້ານ. ສ່ວນຫຼາຍໝູ່ບ້ານທີ່ຕັ້ງຢູ່ຕາມລິມຖະໜົນຫົນທາງນີ້ກໍຈະເປັນໝູ່ບ້ານນ້ອຍພີ່ນ້ອງ, ຈະບໍ່ແມ່ນໝູ່ບ້ານໃຫຍ່ ປະມານ 5 ຫຼື 60 ຫຼືປະມານ 100 ຫຼືວ່າຢູ່ປະມານນີ້ພີ່ນ້ອງ, ຈະບໍ່ເປັນໝູ່ບ້ານໃຫຍ່ຈົນເກີນໄປ, ບໍ່ໄດ້ເປັນເມືອງ ແຕ່ວ່າຈະເປັນໝູ່ບ້ານ. ແຕ່ວ່າເຮົາເຫັນແບບບ້ານຂອງເພິ່ນ ຫຼືວ່າການຢູ່ອາໄສຂອງເພິ່ນເນາະ ສວຍງາມອີ່ຫຼີພີ່ນ້ອງ, ມັນແຕກຕ່າງກັບຫຼາຍໆບ້ານ ຫຼາຍໆເມືອງທີ່ເຮົາເຄີຍໄດ້ເຫັນໄດ້ພົບເນາະ. ນັ້ນແຫຼະ ເຮົາກະຟ້າວເກັບເອົາພາບບັນຍາກາດງາມໆແບບນີ້ມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ ວ່າຖ້າເຮົາໄດ້ໄປທ່ຽວລອບໆໜ້າ ເຮົາກໍຈະເກັບເອົາພາບບັນຍາກາດແບບນີ້ມາໃຫ້ພີ່ນ້ອງໄດ້ເບິ່ງອີກ ວ່າແຕ່ລະປະເທດນັ້ນຈະເປັນແບບໃດແດ່ ແລ້ວກໍຈະມີຄວາມສວຍສົດງົດງາມສ່ຳໃດແດ່ ມີຄວາມແຕກຕ່າງກັນປານໃດເນາະ. ນັ້ນແຫຼະ ເຮົາຈະພະຍາຍາມອະທິບາຍເປັນລາຍລະອຽດ ໃຫ້ພີ່ນ້ອງໄດ້ເບິ່ງ ໄດ້ຮູ້ໄດ້ຊົມນຳກັນວ່າເຂດໃດທີ່ເຮົາເຂົ້າໄປ ແລະ ເຮົາຜ່ານບ້ານໃດເມືອງໃດ ນັ້ນແຫຼະ. ແຕ່ຕອນນີ້ເຮົາກໍພະຍາຍາມຈະເກັບເປັນລາຍລະອຽດ, ແຕ່ວ່າສ່ວນຫຼາຍໝູ່ບ້ານທີ່ເຮົາຂີ່ລົດຜ່ານໄປນັ້ນ ເຮົາຈະບໍ່ໄດ້ບອກເປັນລາຍລະອຽດ ເພາະວ່າມັນໄວຈົນເກີນໄປພີ່ນ້ອງ. ເຮົາກໍຈະໄດ້ແບບ ຄືເຮົາຕັ້ງໃຈຖ່າຍເອົາວິດີໂອຢ່າງດຽວ, ເຮົາບໍ່ໄດ້ແບບສັງເກດເລື່ອງປ້າຍເລື່ອງຫຍັງຈັ່ງຊີ້ນະພີ່ນ້ອງ. ນັ້ນແຫຼະ ເຮົາກໍເລີຍບໍ່ຄ່ອຍໄດ້ຮູ້ວ່າໝູ່ບ້ານນີ້ຊື່ຫຍັງ ເມືອງນີ້, ແຕ່ຖ້າເປັນເມືອງໃຫຍ່ໆນະ ເຮົາຍອມ